ຕອນແລງເຮົາໄປຫາປາເນາະ. ຈະພາຂ້ອຍໄປອີ່ຫຼີໃດ໋ ເຈົ້າບໍ່ຢາກບໍ່? ບໍ່ຢາກ. ຄັນຜູ້ບ່າວມາລົມນີ້ຖືວ່າບໍ່ມີໝ່ອງນັ່ງ ໜຸ່ມໆໃຫ້ນັ່ງ. ເຈົ້າວ່າຜູ້ບ່າວມາລົມນະເຂົ້າຫ້ອງນອນ. ບໍ່. ຕິດສະຕິກເກີເລີຍເນາະ. ເປັນແນວໃດ? ເປັນໄຂ້. ເປັນໄຂ້. ເປັນໄຂ້ກະດຸໄດ໋ທຸກຄົນ. ບົງນະຍັງຢູ່ບໍ່ ບົງນະ? ຍັງ. ຍັງຢູ່ເນາະ ຄັນໄປຫາໄດ້ຢູ່ເນາະ. ຜູ້ສາວກິນບົງທຸກຄົນ. ຂ້ອຍລະຢ້ານເຈົ້າສາວສຸກ. ເຈົ້າຄ້ອນມາຕີໆ ເຫັນບໍ່ຄົນຈີນເຮັດນະ? ໜັງຈີນນະກໍເຫັນໄດ໋ ເຂົາເອົາຄ້ອນມາຕີ ເຂົາເຮັດຕີເອົາ. ໂອ້ ປານະມັນມາຢອກເຈົ້າຊັກເຄື່ອງນີ້ນະ ສາວສຸກ ຫຼາຍອີ່ຫຼີຫັ້ນນະ. ທັກທາຍສະບາຍດີທຸກຄົນ ສະບາຍດີກັບບັນຍາກາດຍາມເຊົ້ານະ. ວິດີໂອນີ້ເຮົາຢູ່ທີ່ບ້ານພູດສີທຸກຄົນ ເມືອງນອງ ແຂວງສະຫວັນນະເຂດນະ. ມາເບິ່ງວິຖີຊີວິດຂອງສາວສຸກຄືເກົ່າທຸກຄົນ ມາຕາມຕິດວິຖີຊີວິດ. ເຮົາກໍໄດ້ມາເຮືອນລາວໃນຫຼາຍໆວິດີໂອແຫຼະ. ມື້ນີ້ກໍມີ FC ຂໍມາ ກະແສຕອບຮັບຖືວ່າດີນະ ເພິ່ນກໍໃຫ້ໄປຢ້ຽມໄປຢາມສາວສຸກຄືເກົ່ານະທຸກຄົນ. ເອົ້າ ຈັ່ງໃດກໍຕິດຕາມຮັບຊົມນຳກັນນະ. ອັນນີ້ຄືສະພາບເຮືອນຂອງສາວສຸກເດີທຸກຄົນເດີ ເຮືອນຄົວທີ່ວ່າບໍ່ທັນໄດ້ມີການປົວແປງ. ນີ້ ຫຼັງຄາກໍໄປໝົດແລ້ວທຸກຄົນ ຝານີ້ກໍໄປໝົດແລ້ວ. ເຮືອນນີ້ມັນເນື້ອງໄປທາງນັ້ນແຫຼະ ຊິລົງແລ້ວ. ລາວກໍເລີຍດັງໄຟຢູ່ເຮືອນໃນ ເຮືອນຕົວໃຫຍ່ນີ້. ແຕ່ວ່າບ້ານຂອງລາວມີງານເດີທຸກຄົນເດີ ຕີກອງບລຶມໆຢູ່ນະ ເປັນງານລະປືບເດີທຸກຄົນເດີ. ໃນໝູ່ບ້ານມີຄົນເສຍຊີວິດ ແຖວເຂດຊົນເຜົ່າມັງກອງ ຊົນເຜົ່າໂຕ້ຍນີ້ ເວລາຄົນໃນໝູ່ບ້ານເສຍຊີວິດນີ້ຈະມີການເຮັດລະປືບ. ຄັນເປັນພາສາບ້ານເຮົາກໍແມ່ນຖືວ່າເຮັດບຸນແຈກນະທຸກຄົນ ເຮັດບຸນນຳຜູ້ຕາຍນະ. ອັນນີ້ເຂົາກໍໄປເຮັດລະປືບ ຖືວ່າສົ່ງດວງວິນຍານຜູ້ຕາຍໄປຂຶ້ນສະຫວັນຊັ້ນຟ້ານະ ຕາມຄວາມເຊື່ອຂອງຄົນຊົນເຜົ່າມັງກອງ. ອັນນັ້ນເປັນພູທີ່ວ່າຊາວບ້ານເຮັດໄຮ່ເຮັດສວນພຸ້ນທຸກຄົນ. ຫຼຽວຂຶ້ນໄປກໍຈະເຫັນຖຽງຂອງຊາວບ້ານເຮັດຢູ່ພຸ້ນແຫຼະ ຕີນພູພຸ້ນແຫຼະ. ເຮົາຈະຂຶ້ນເບິ່ງສາວສຸກກ່ອນນະທຸກຄົນ. ໄດ້ຫຍັງ? ອາໂປ ອາໂປ ລະຄືຜັກຂີ້ເຫຼັກ. ເອົາມາອ້ອມບໍ່? ອັນນີ້ແຫຼະໂຕບົງກິນນະເນາະ. ບົງນະ ເຂົາໄປເອົາຢູ່ນີ້ບໍ່ ດັກແດ້ນະ? ຖ້າເຈົ້າວ່າດັກແດ້ນະ ຂ້ອຍວ່າບົງ ບົງສົດໆເລີຍ ເອົາມາກິນ. ໝົດແລ້ວບໍ່ດຽວນີ້ບົງນະ? ບັນຊວນສາວສຸກ ຊິໄປໃສ? ໄປອາບນ້ຳ. ອາບນ້ຳ. ແມ່ນ. ຈັ່ງຄືໄດ້ຫາບຊະ ຊັກເຄື່ອງພ້ອມບໍ່? ແມ່ນ. ອາບນ້ຳຕອນເຊົ້າເຈົ້າເນາະ ບໍ່ໜາວບໍ່? ບໍ່ໜາວ. ຕັກນ້ຳມາເລີຍບໍ່ ຫຼືວ່າຫາບເຄື່ອງຊື່ໆ? ຫາບເຄື່ອງຊື່ ໆ ຫາບເຄື່ອງຊື່ໆ. ໄດ້ເຄື່ອງຫຼາຍເດ້ເຈົ້າ ຊັກເຄື່ອງໃຫ້ຂ້ອຍໄດ້ບໍ່? ແກະໃຫ້ເລີຍໄດ້ ຄັນຊິຊັກນີ້ໄດ້ນີ້ ໂຕໜຶ່ງນີ້. ເອົ້າ ແກະ. ໂອ້ ລາວຊິເຮັດອີ່ຫຼີເດ້ທຸກຄົນ. ໂອ້ຍ ເມຍຂ້ອຍຊັກໃຫ້ລຽບຮ້ອຍ. ຕົກໄດ້ ຕົກໄດ້ ບ່ອນເກົ່າບ່ອນເດີມທຸກຄົນ ບ່ອນອາບນ້ຳຂອງສາວສຸກ. ຊັກເຄື່ອງກ່ອນລະວ່າຈັ່ງອາບນ້ຳ ຊັກເຄື່ອງແລ້ວອາບນ້ຳ. ໂອ້ ຂ້ອຍມັກແກ້ງໂຕນີ້ທຸກຄົນ ແກ້ງບ້ານຄູນສີນີ້ ຄັກຂະໜາດ. ແຕ່ວ່າເຂົາບໍ່ເປີດເປັນສະຖານທີ່ທີ່ວ່າທ່ອງທ່ຽວຍາມບຸນປີໃໝ່ໃດ໋. ເຂົາເປີດບໍ່ຢູ່ນີ້? ບໍ່ໄດ້ເປີດເນາະ ເປີດແຕ່ຢູ່ແກ້ງລີນເນາະ. ແນວໃດ ເຈົ້າບໍ່ໄດ້ປ່ອຍຄລິບ ບໍ່ໄດ້ຖ່າຍຄລິບມື້ນີ້? ຕິດສະຕິກເກີເລີຍເນາະ. ເປັນແນວໃດ? ເປັນໄຂ້. ເປັນໄຂ້. ເປັນໄຂ້ກະດຸໄດ໋ທຸກຄົນ ຍັງຖືວ່າຊັກເຄື່ອງອີກ. ເປັນໄຂ້ຄືຊິອາບນ້ຳຊະ. ຜູ້ສາວບໍ່ອາບນ້ຳ ບໍ່ອາບນ້ຳສອງມື້ແລ້ວ ລະວ່າອາບແລ້ວ ມື້ນີ້ຈຳເປັນແຫຼະ ໄຂ້ກໍອາບເນາະ. ໂອ້ ບ່ອນອາບນ້ຳນີ້ຄັກເດີ ສະຖານທີ່ນີ້ນີ້ ຊັກເຄື່ອງຄັກນີ້ ມັນເປັນພະລານຫີນບ່ອນນີ້ນີ້. ນ້ຳນີ້ກໍໃສຂະໜາດ ໂອ້ໂຕ ພຸ້ນ ຊາວບ້ານກຳລັງພາຍເຮືອຫາປາ ໃສ່ໝ້ອງທາງນັ້ນເນາະ. ໂອ້ ເອົາ ຢູ່ເທິງພຸ້ນເຂົາເຮັດຫຍັງໂຕນັ້ນນະ? ພຸ້ນ ຂົວ ຊາວບ້ານເຮັດຂົວໄຕ່ ໄຕ່ໄປໄຮ່ໄປສວນເບື້ອງນັ້ນເດີທຸກຄົນ. ໂອ້ ເຂົາໄດ້ຢູ່ບໍ່ເນາະປານະ ທາງນັ້ນນະ? ແນວໃດປາຂະຫຍອງ ຍັງຫຼາຍຢູ່ບໍ່? ບໍ່ ບໍ່ອອກແລ້ວຕອນນີ້. ໂອ້ ບໍ່ມີແລ້ວເນາະ ບໍ່ໄດ້ກິນຊ້ຳ. ເຈົ້າໃຫ້ຂ້ອຍຕອນນັ້ນເອົາເມືອແລ້ວ ລາວລືມເລີຍໄດ໋. ປະຢູ່ເຮືອນບ່າວບຸນຕາຫັ້ນແລ້ວເລີຍ ເລີຍບໍ່ໄດ້ລອງກິນ ຍັງບໍ່ທັນໄດ້ກິນຈັກເທື່ອໃດ໋. ມື້ໃດຈ້າ? ເອີ ລືມ. ຈັກໜ້ອຍກ່ອນ ເບິ່ງເຈົ້າຊັກເຄື່ອງກ່ອນ. ຄັນວ່າເຈົ້າຊິຮັບແລ້ວ ຂ້ອຍຊິໃຫ້ເຈົ້າຊັກໃຫ້ໂຕໜຶ່ງວ່າຢູ່ ເສື້ອຂ້ອຍນີ້. ແຕ່ວ່າເຈົ້າຕ້ອງມີເສື້ອໃຫ້ຂ້ອຍ ເສື້ອຖ່າຍໃຫ້ຂ້ອຍໄດ໋. ຮະ? ແມວນອນ ແມວໄດ້ລູກຊາຍບ່ອນນອນເຈົ້າ. ເອີ ແລ້ວເຈົ້າຊິເອົາມາຊັກ. ເຮືອນເຈົ້າລ້ຽງແມວຫຼາຍເຮີ້ຍ. ນ້ອງເປັນຄົນຮັກສັດນະທຸກຄົນເດີ ຢູ່ເຮືອນນ້ອງແມວສາມສີ່ໂຕ ໝາກໍຫຼາຍ. ຈັກໂຕລູກມັນນະແມວນະ? ສີ່ໂຕ. ສີ່ໂຕ. ຊື້ເລກແມວເລີຍ. ມັກຫຼິ້ນເລກຢູ່ບໍ່ເຈົ້າວ່າ? ບໍ່ມັກ. ເອີ ບໍ່ມັກສ່ຽງໂຊກ ບໍ່ມັກຫຼິ້ນອັນນັ້ນ ບໍ່ມັກຫຼິ້ນເລກເນາະ. ຂ້ອຍນີ້ຂ້ອຍມັກໄດ້ຊື້ຢູ່ຄູ່ງວດໄດ໋. ຫວັງລວຍເດ້. ຄັນມັນຖືກກໍລວຍ ຄັນມັນບໍ່ຖືກຄືທຸກໄປເລີຍ. ມີແຕ່ສອງຢ່າງ ຄັນບໍ່ທຸກກໍລວຍ. ແຕ່ເປີເຊັນ ແຕ່ເປີເຊັນແຕ່ນະ ຕ່ຳຂະໜາດວ່າຊິລວຍນີ້ 0.0009. ຄືຊິໜາວເນາະ. ຂ້ອຍມັກສະຖານທີ່ນີ້. ໂອ້ ຄັນເປີດຫຼິ້ນສົງການນີ້ຄັກໄດ໋ ບຸນປີໃໝ່ນີ້. ເຂົາບໍ່ໄດ້ເຮັດເນາະ. ປີນີ້ເຈົ້າເຮັດໂລດ ປີນີ້ພາຜູ້ບ່າວມາເຮັດ ຊື້ຕູ້ມາ. ຄັນຈະມີຜູ້ບ່າວ ຊວນຜູ້ບ່າວມາເຮັດ. ປີໃໝ່ຢູ່ບ້ານຂ້ອຍວ່າແນວນີ້ ຕົວະເຂົາເຈົ້າກະ ປີໃໝ່ບ້ານຂ້ອຍມ່ວນໄດ໋ວ່າແນວນີ້. ມາເຂົ້າມາເຫັນຕະແກງນີ້ແຫຼະ. ມັນບໍ່ແດດນີ້ບໍ່ແຫ້ງເນາະ ມື້ນີ້ຊັກກະ ມື້ອື່ນພຸ້ນແຫຼະແຫ້ງເຄື່ອງນີ້ເນາະ. ເຈົ້າໜ້າຈະຊື້ຕູ້ຊັກຜ້າ ສະບາຍ. ບໍ່ມີເງິນ. ຕ້ອງມີນຳມີເນາະ. ຄັນມີຕູ້ຊັກຜ້າກໍຕ້ອງມີນຳ ບໍ່ມີເງິນຊື້. ບົງນະຍັງຢູ່ບໍ່ດຽວນີ້ນະ? ບົງນະຍັງຢູ່ບໍ່ ບົງນະ? ຍັງ. ຍັງຢູ່ເນາະ ຄັນໄປຫາໄດ້ຢູ່ເນາະ. ຜູ້ສາວກິນບົງທຸກຄົນ ຂ້ອຍລະຢ້ານເຈົ້າສາວສຸກ. ເຈົ້າຄືກ້າກິນບໍ່ບົງນະ? ກໍແຊບ. ແຊບ. ຂ້ອຍຊິບໍ່ກ້າກິນໄດ໋ ຂ້ອຍຢ້ານເຈົ້າແລ້ວ. ກໍແຊບ ເຈົ້າບໍ່ເຄີຍກິນ. FC ເຫັນຫຼາຍຄົນ ຜູ້ຢ້ານກໍຢ້ານໄດ໋ ເຂົາຢ້ານຄືຂ້ອຍຄືກັນໄດ໋ ເຂົາວ່າກິນແນວໃດນັ້ນ. ກໍບໍ່ແມ່ນເທົ່າເຈົ້າກິນເນາະ ຫຼາຍຄົນເຂົາກິນ ແຖວບ້ານເຮົານີ້ ແຖວຊົນນະບົດນີ້ທຸກຄົນ ຜູ້ສາວຫຼາຍຄົນ ເດັກນ້ອຍຜູ້ເຖົ້າເຂົາກໍກິນໄດ້ ເອົາມາຄູ່ ເປັນເມນູທີ່ວ່າແຊບໄດ໋ ຄູ່ແລ້ວມາກິນກັບເຂົ້າໄດ໋. ບົງກາຍພັນມາເປັນດັກແດ້ ກ້າກິນເສີຍ. ເອົາ ເຮົາບໍ່ກ້າກິນແຫຼະ. ມີຄອມເມັນ ອັນ FC ຝັ່ງໄທວ່າ ຜູ້ສາວກິນບົງ ສາວງາມກິນບົງວ່າ. ຢູ່ບ້ານເຈົ້າຕີກອງຕຶ້ມໆໆ ເຂົາເຮັດລະປຶບລະຫວາ? ແມ່ນ. ຄືວ່າເບື້ອງຕົ້ນແຫຼະທຸກຄົນ ເວລາຄົນເສຍຊີວິດໃນໝູ່ບ້ານນີ້ ເຂົາຈະເຮັດງານລະປຶບ. ປາສາວສຸກຫັ້ນນະ ນີ້ນະ ນີ້ປານີ້ ມັນບ່ອນຂຶ້ນອັນນີ້ນະ. ໃຜຊິຈັບໄດ້ວ່າໃຫ້ຈັບປາ. ນະ ປາຊິວນະຫຼາຍແທ້ໃດ໋ ພຸ້ນນະ ພຸ້ນ ເບິ່ງແດ່ພຸ້ນ ພຸ້ນ. ໂອ້ ນະ ເຮັດໄດ້ ເອົາຈັ່ງໃດນະ? ມື້ແລງຊ້ອນບໍ່ໄດ້ບໍ່? ເອົາມຸ້ງມາຊ້ອນໄດ້ບໍ່? ເຄີຍຊ້ອນຢູ່ບໍ່? ໄດ້ເນາະ. ມື້ແລງຊ້ອນເບິ່ງປະ. ຂ້ອຍເຫັນເຈົ້າຫາໃນ ເຈົ້າຖ່າຍໃນຄລິບວິດີໂອນະ ຄັກໄດ໋ ວິທີຫາປາຂອງເຈົ້າໄດ໋. ເຈົ້າເຮັດແນວໃດ? ເຈົ້າເອົາມຸ້ງຖິ້ມໃສ່ ຖິ້ມໃສ່ ຂ້ອຍເຫັນເຈົ້າເອົານະ. ແຕ່ວ່າຂ້ອຍຢ້ານເວລາເຈົ້າແລ່ນໄປຕາມຫີນນະ ຢ້ານລົ້ມ. ລະວັງໄດ໋ ມັນມື່ນໄດ໋ ໄປຕາມຫີນນະ ອັນຕະລາຍຫຼາຍເຕີບ. ໄດ້ຫຼາຍເນາະປານະ. ເບິ່ງລາວຫາໄດ້ຫຼາຍເດີທຸກຄົນ. ປາຫຍັງເຈົ້າເອີ້ນປາທີ່ເຈົ້າໄດ້ນະ? ກະໂບຍ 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 ອາກາໂບຍ ອາກາໂບຍຄືປາຊູດ ແຕ່ບໍ່ແມ່ນປາຊູດ. ໄປໂຮງໝໍແລ້ວບໍ່? ເປັນໄຂ້ນີ້ ຕິດສະຕິກເກີລາໆເຈົ້ານີ້ ໄຂ້ໄດ້ແລ້ວບໍ່? ມື້ນີ້ນີ້ລຸກໄດ້ເນາະ ວານນີ້ເຈົ້ານອນເບິດມື້ບໍ່ຈັກ. ແມວໄດ້ລູກໃຊ່ ເຈົ້າເອົາແມວມານອນນຳ. ເຈົ້າແພງສັດ ແພງສັດຂະໜາດເນາະ. ໝາກໍລ້ຽງຫຼາຍ ແມວກໍລ້ຽງຫຼາຍ. ເອົາຕີນຢຽບເລີຍບາດນີ້. ເຈົ້າເອົາຄ້ອນມາທຸບ ສາວສຸກ. ຮະ? ເຈົ້າເອົາຄ້ອນມາຕີ ຕີ ເຫັນບໍ່ ຄົນຈີນເຮັດນະ. ໜັງຈີນນະກໍເຫັນໄດ໋ ເຂົາເອົາຄ້ອນມາຕີ ເຂົາເຮັດຕີເອົາ. ເຈົ້າໄດ້ເບິ່ງລະວ່າໜັງຈີນຕະກີ້ນະ ເຂົາຕີເອົາເນາະ. ເຈົ້າກໍເຫັນເຂົາໂລດ. ບ້ານເຮົານີ້ບໍ່ໄດ້ດື່ມນ້ຳເຊນີ້ບໍ່? ເອົານ້ຳເຊນີ້ບໍ່ມາກິນ? ບໍ່ໄດ້ເອົາເນາະ. ແຕ່ວ່າແຖວບ້ານແສນຂ້ອຍໄປນີ້ເຂົາກິນນ້ຳເຊເລີຍໄດ໋ ແຖວບ້ານແສນເກົ່າໄດ໋. ກິນແຫຼະ ຕະກີ້ກໍກິນເນາະ. ດຽວນີ້ນ້ຳສ້າງແມ່ນບໍ່? ນ້ຳໂຕເຂົາເຈາະນະ. ນ້ຳໂຕນັ້ນກໍອັນຕະລາຍຄືກັນໄດ໋ ມັນເປັນຫີນປູນໄດ໋ ນ້ຳໂຕນັ້ນກໍໄດ້. ເວລາເຮົາຕົ້ມ ເຫັນບໍ່? ເຮົາຕົ້ມເຮັດນ້ຳໝໍ້ໜຶ່ງນະ ຈົນກ້າມໝໍ້ນະ ເປັນປູນຈັບໝໍ້ເຂົາຈົນໜາໆ ຄາບຫີນປູນຫຼາຍທຸກຄົນ. ນ້ຳທີ່ວ່າເຂົາເຈາະນີ້ກະ ຫາກແຕ່ວ່າດ້ວຍຄວາມຈຳເປັນ ມັນບໍ່ມີນ້ຳກິນເນາະ ກໍເລີຍກິນ. ແຕ່ວ່າຕ້ອງໄດ້ຕົ້ມກ່ອນ. ເຈົ້າຕົ້ມກ່ອນບໍ່? ບໍ່ ບໍ່ໄດ້ຕົ້ມ ບໍ່ໄດ້ຕົ້ມ ກິນເລີຍ. ໂອ້ ອັນຕະລາຍເດ້ ເທື່ອໜ້າແລ້ວມັນເປັນການສະສົມເປັນໜິ້ວໄດ້ນະ. ຄັນຈະຈ້າງນີ້ຮັບບໍ່? ຄັນຂ້ອຍຈະຈ້າງຊັກເຄື່ອງນີ້. ເຄີຍຮັບບໍ່? ເຄີຍຮັບຈ້າງບໍ່? ຮັບຈ້າງຊັກເຄື່ອງເຄີຍບໍ່? ບໍ່ເຄີຍ ບໍ່ເຄີຍເນາະ. ຂ້ອຍຊິຈ້າງເຈົ້າ ໂຕໜຶ່ງເທົ່າໃດເຈົ້າຊິເອົາ? ແຕ່ວ່າຈ້າງໃສ່ຕູ້ນີ້ ຕູ້ຊັກຜ້ານະ ເຂົາຮັບນີ້ຢູ່ເມືອງນີ້ ແຕ່ກ່ອນຂ້ອຍເຄີຍຈ້າງໂລໜຶ່ງ 20,000 ເຂົາເປັນໂລໄດ໋. ຖ້າວ່າຜ້າຫົ່ມໃຫຍ່ໆນີ້ ໂອ້ ຫຼາຍພັນເດີເວີຍ ຫຼາຍໂລເຕີບແຫຼະ. ຖ້າເປັນເສື້ອນີ້ ເສື້ອຍືດທຳມະດານີ້ ສອງສາມໂຕກໍບໍ່ໄດ້ໂລດອກ. ເອົາຫ້ຳເອົາເຂົ້າມາຫວ່ານນີ້ ໜ້າຈະອັນນັ້ນ ໜ້າຈະຫຼາຍປານີ້. ເອົາຕີນຢຽບອີກນະ ເອົາຕີນຢຽບອີກ. ມາແອ່ນເລີຍ. ເປັນແນວໃດຊ່ອງເຈົ້າດຽວນີ້? ຜ່ານກົດລຽບຮ້ອຍ. ຜ່ານແລ້ວ ຊົ່ວໂມງກໍຜ່ານ ຜູ້ຕິດຕາມກໍຜ່ານ. ໄດ້ລະຫັດພິນແລ້ວບໍ່? ຍັງ ຍັງບໍ່ທັນເປີດສ້າງລາຍໄດ້. ໂອ້ ເປັນແນວໃດຄືບໍ່ເຮັດ? ດຳເນີນການຕໍ່ໄປ ສູ້ໆ. ໂອ້ ໜາວຕາງເຈົ້າເດ້. ຊ່ວງບໍ່ທັນອາບນ້ຳ ເຈົ້າໜ້າຈະນຸ່ງເສື້ອກ່ອນ. ບໍ່ໜາວບໍ່ດຽວນີ້ນະ? ບໍ່ໜາວເນາະ. ເຄີຍ ເຈົ້າເຄີຍຢູ່. ຂ້ອຍແກ່ນນະ ຂ້ອຍໜາວຄັກແນ່. ເບັດເຂົາແຊ່ປະໄວ້ເນາະ ຢູ່ໃນເຊນັ້ນແມ່ນບໍ່? ຕົງງົງຢູ່ພຸ້ນນະ. ຕອນແລງເຂົາກໍມາຢາມແລ້ວລະຄົນ. ປາຫຍັງລູກເຂົາໄດ້ນະ? ຫຼາຍຊະນິດປາເນາະ. ປາຫຍັງຖືກກໍເອົາປານັ້ນ. ແຕ່ວ່າຂ້ອຍສະອອນປາຊິວນີ້ທຸກຄົນ. ຂ້ອຍມັກໄດ້ກິນປາດິບໄດ໋. ໄປນຳກັນ ບ່າວບຸນຕາຢ້ານຂ້ອຍ ຈັບປາມາກິນເລີຍ. ຢ້ານຄືກັນ. ຢ້ານໄປສັງ? ກິນປາດິບແຮ່ງແຊບ. ຂ້າພະຍາດ. ຂ້າພະຍາດ. ເອົ້າ ເຮົາກິນປາລົງໄປ ພະຍາດມັນຍ້ອມເຮົາ ມັນຍ້ອມປາດິບນະ ມັນກິນປາດິບບໍ່ໄດ້ ມັນຕາຍພະຍາດນະ ຕາຍຍ້ອນປາດິບນະ. ໂອ້ ຫຼາຍອີ່ຫຼີທຸກຄົນ ປານະ ນີ້ນະ ນີ້ ແຕ່ບໍ່ຮູ້ວ່າເຫັນນຳຫຼືບໍ່ນີ້ນະ ນີ້ ນີ້ນະ ນີ້ ປາຊິວນີ້ ຂ້ອຍສະອອນເດ້ ເອົາຫ້ຳມາຫວ່ານນີ້ແຫຼະ ເອົາມຸ້ງມາກວາດນີ້ ຫານະ ສາວສຸກ ໄປຫາປານະ ເຮົາປະ ກ້ອຍປາກິນນະ ຂ້ອຍຢາກອີ່ຫຼີ ກ້ອຍປານີ້ ເຈົ້າບໍ່ຢາກບໍ່? ບໍ່ຢາກ. ບໍ່ກິນບໍ່? ກິນດິບບໍ່ເຈົ້າ ຫຼືບໍ່ກິນ? ບໍ່ກິນ. ລາບ ອັນນັ້ນ ລາບຊີ້ນກໍບໍ່ກິນບໍ່? ງົວຄວາຍກໍບໍ່ກິນ? ກິນ. ກິນເນາະ ແຕ່ບໍ່ກິນປາ. ແມ່ນ. ເອີ ປາດິບລະບໍ່ກິນ ຖ້າປະເພດຊີ້ນນີ້ກິນ ຊີ້ນໝາ ຊີ້ນແມວກິນເບິດ. ກິນບໍ່ໝາກະ? ບໍ່ກິນ. ເວົ້າຢອກຄືໄດ໋. ຂ້ອຍບອກໃຫ້ເອົາຄ້ອນມາຕີ ທັບປົກ ປົກ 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 ປົກ. ມື້ແລງນີ້ເຈົ້າຊິເອົາຢູ່ໃສບ່ອນນອນບາດນີ້? ຊັກນີ້ມັນບໍ່ແຫ້ງເດ້ນີ້. ນອນຊາດມື້ແລງບໍ່? ນອນຊາດມື້ແລງ ບໍ່ມີໝ່ອງນອນ. ຄັນຜູ້ບ່າວມາລົມນີ້ຖືວ່າບໍ່ມີໝ່ອງນັ່ງ ໜຸ່ມໆໃຫ້ນັ່ງ. ເຈົ້າວ່າຜູ້ບ່າວມາລົມເຂົ້າຫ້ອງນອນ ເຈົ້າໄປຊັກບ່ອນນອນເຈົ້າແລ້ວແຫຼະ. ຈັກກໍບໍ່ແມ່ນແມວໄດ້ລູກໃສ່ ຂ້ອຍຢ້ານຜູ້ບ່າວມາ ແລ້ວແບບຜູ້ບ່າວຢຽບຂີ້ດິນຂຶ້ນໄປໃສ່ ຖ້າໃສ່ ຕີນຜູ້ບ່າວເປື້ອນໆນັ້ນ. ແມວ. ແມວເນາະ. ເອີ ສອງສາມມື້ແລ້ວແມວນອນ. ມີລູກໂຕ. ສອງສາມມື້ແລ້ວ ແຕ່ວ່າເຈົ້າເປັນໄຂ້ບໍ່ສະບາຍເລີຍບໍ່ໄດ້ຊັກມັນ. ມື້ນີ້ກໍເລີຍມາຊັກນະທຸກຄົນ. ສຽງຄົນເຂົ້າມາແຕ່ໃສນະ ຢູ່ພັງນະ ມາແຕ່ຫາກິນ. ຊາວບ້ານຖາງໄຮ່ຢູ່ພາກຊີເບື້ອງນັ້ນລະຫວາ ສ່ວນຫຼາຍນະ. ແມ່ນ. ເອີ ເຈົ້າເຮັດໄຮ່ຢູ່ເບື້ອງນັ້ນບໍ່? ຢູ່ທາງໃດໄຮ່ເຈົ້າ? ທາງມາພຸ້ນ. ແມ່ນ. ເຈົ້າສະດວກສະບາຍແຫຼະ ຍາມນ້ຳກໍບໍ່ຢ້ານ ໄປກະ. ສຳລັບຂ້ອຍ ຂ້ອຍຢ້ານໄດ໋ນ້ຳໄດ໋. ເອົາ ຝົນຕົກແລ້ວໄດ໋ ສາວສຸກ. ໂອ້ ແຖວນີ້ນີ້ ເອົາແຕ່ມັນຈະເປັນ ຝົນຕົກແລ້ວທຸກຄົນ. ຕົກຄ່ອຍໆເນາະ ຍິບໆໆ ເປັນຝອຍ ອາກາດໜາວໆ ລົມນີ້. ຍາມນ້ຳຂຶ້ນນີ້ກໍຍາມນ້ຳຫຼາຍນີ້ ເຂົາກໍໄປໄຮ່ໄປສວນເບິ່ງນັ້ນເນາະ ເຂົາບໍ່ຢ້ານເນາະ ຢູ່ນຳນ້ຳເຄີຍເລີຍ. ໄປ ແຫຼະ. ສຳລັບຂ້ອຍນີ້ຂ້ອຍຍອມແຫຼະ. ເຈົ້າກໍເວົ້າພາສາລາວດີກວ່າ. ແນ່ ໄໝ້ເລີຍເດ້. ບັດຜູ້ບ່າວມາຫຼິ້ນ ຜູ້ບ່າວຕື່ນແລ້ວ. ໂອ້ ຄືໄໝ້ແທ້ມື້ນີ້ຫວາ ຫອມກໍຫອມ. ບ່ອນນອນສາວສຸກນີ້ ໃສ່ອັນນັ້ນນຳ ໃສ່ຄອມຟອດນຳ. ໃສ່ຢູ່ບໍ່ນ້ຳຢາປັບຜ້ານຸ່ມ? ໃສ່ບໍ່ນ້ຳຢາປັບຜ້ານຸ່ມ? ມາຈັບຊັກແລ້ວ ມີບໍ່? ໃສ່ຄອມຟອດ ໃສ່ດາວນີ້ ຫອມ. ຢູ່ບ້ານເຈົ້ານີ້ຄົນເສຍຊີວິດນະມື້ໃດ? ແຕ່ມື້ໃດຫັ້ນນະ? ແຕ່ເຊົ້ານີ້ບໍ່? ມື້ອື່ນພຸ້ນແຫຼະໄປເນາະ ໄປຊົງສະການເນາະ. ມື້ນີ້ບໍ່? ຕາຍມື້ເຊົ້ານີ້ເອົາໄປເລີຍບໍ່? ມື້ວານນັ້ນ. ເອີ ຕາຍມື້ວານນີ້. ແຕ່ວ່າເຮັດລະປຶບໝົດຄືນ ຄືນນີ້ເນາະ. ຈັກໂມງເຂົາຊິເອົາໄປນີ້ ຈັກໜ່ອຍນີ້? ປະມານ 10 ໂມງ 11 ໂມງຫັ້ນ. ປະມານ 10 ໂມງ 11 ໂມງ ຊ່ຳນັ້ນແຫຼະເນາະ. ປົກກະຕິບ້ານເຮົານີ້ ຖ້າວ່າແຖວບ້ານຂ້ອຍນີ້ ບ່າຍໂມງ 13 ໂມງໄປພຸ້ນແຫຼະ ຈັ່ງເອົາໄປ. ແຕ່ວ່າແຖວນີ້ນີ້ 10 ໂມງ 11 ໂມງເຂົາກໍໄປ. ບາງບ້ານກໍໄປແຕ່ເຊົ້າເລີຍກໍມີໄດ໋. ແຕ່ລະບ້ານມັນກໍບໍ່ຄືກັນ. ເຈົ້າບໍ່ໄດ້ໄປຖ່າຍບໍ່? ບໍ່ໄປຖ່າຍ ຄືບໍ່ໄປຖ່າຍຄລິບບໍ່ຫັ້ນ? ໄປບໍ່ໄດ້ເນາະ ບໍ່ສະບາຍເນາະ. ຄົນບໍ່ສະບາຍເຂົາບໍ່ໄປໃກ້ເດີທຸກຄົນ ແນວງານແບບນັ້ນໄດ໋. ພໍແຮງໄດ໋ເຈົ້າຊິແລ້ວນີ້ ຂ້ອຍເບິ່ງນີ້. ຈັກໜ້ອຍຂ້ອຍກໍເມືອປະເຈົ້າແລ້ວນີ້. ຂ້ອຍຢູ່ນຳເຈົ້າໜ້ອຍໜຶ່ງ ຂ້ອຍກໍເມືອປະແລ້ວ. ເຮົາກໍຊິໄປເບິ່ງບ່ອນງານ ບ່ອນເຂົາເຮັດລະປຶບເດີທຸກຄົນ. ຖ້າວ່າເຮົາຖ່າຍໄດ້ເຮົາກໍຊິຖ່າຍ, ຖ້າວ່າຖ່າຍບໍ່ໄດ້ເຮົາກໍບໍ່ຖ່າຍນະ ເພາະວ່າມັນ ເຂົາເປີດເພງເນາະ. ແມ່ນ ເປີດເພງນຳ ຕີກອງນຳນະທຸກຄົນນະ. ບາງບ່ອນນີ້ເຂົາເປີດແຕ່ເພງ ຄືແຖວບ້ານນາ ແຖວບ້ານຕະລຸນີ້ ຈຸດຊຸມເຈັກຕູບ ເມືອງເຊໂປນນີ້ ເຮັດລະປຶບນີ້ ເຂົາຈະບໍ່ມີການຕີກອງແລ້ວທຸກຄົນ, ປ່ຽນໄປຕາມຍຸກຕາມສະໄໝມັນ. ລະປຶບນີ້ລະປຶບ ແຕ່ວ່າເຂົາເປີດຕູ້ ບໍ່ມີການຕີກອງເລີຍ. ແຕ່ວ່າລະປຶບເຂດນັ້ນນີ້ເຮັດແລ້ວ ຕາຍແລ້ວເຂົາຈະບໍ່ໄດ້ເຮັດລະປຶບເລີຍ. ເພາະວ່າຖ້າຕາຍປີນີ້ປີໜ້າ ໄປຮືພຸ້ນອີກ 2 ປີ 3 ປີພຸ້ນແຫຼະ ຫາເງິນຫາຄຳໄດ້ ແລ້ວເຂົາຈັ່ງກັບມາເຮັດລະປຶບ. ສອງຄົນສາມຄົນຕາຍກໍສະສົມໄວ້ ແລ້ວກໍມາເຮັດພ້ອມກັນເລີຍໃນເຂດນັ້ນໃດ໋ ແນວນັ້ນໃດ໋. ສົມມຸດວ່າມີຄົນຕາຍຄົນໜຶ່ງສອງຄົນນີ້ກໍບໍ່ພາເຮັດ ພຸ້ນອີກ ບາງເທື່ອກໍມາເຮັດພ້ອມກັນເລີຍ ແນວນັ້ນໃດ໋. ສາມຄົນສີ່ຄົນກໍມາເຮັດພ້ອມກັນເລີຍ ເຮັດລະປຶບ. ເຮັດລະປຶບນີ້ກໍເຮັດບໍ່ໄດ້ຢູ່ເຮືອນເຈົ້າຂອງໃດ໋. ເຮັດຢູ່ເຮືອນເຈົ້າກົກເຈົ້າເຫຼົ່າ. ສົມມຸດວ່າຕາຍຢູ່ບ້ານນີ້ ເຮືອນເຈົ້າກົກເຈົ້າເຫຼົ່າຢູ່ບ້ານອື່ນ ກໍໄປເຮັດຢູ່ບ້ານເຈົ້າກົກເຈົ້າເຫຼົ່າພຸ້ນແຫຼະ ຕົ້ນຕະກູນພຸ້ນແຫຼະ. ແຕ່ອີ່ປູ່ອີ່ຍ່າກໍມາແຕ່ໃສກໍໄປເຮັດຢູ່ບ້ານນັ້ນແຫຼະ. ບໍ່ຄືແຖວນີ້ໄດ໋ເນາະ. ຕ່າງກັນ. ເອີ ຕ່າງກັນ. ໂດດລົງອາບນ້ຳພ້ອມເຈົ້າກະ ເຈົ້າວ່າບໍ່ໜາວ ໂດດເບິ່ງ ໂດດນ້ຳນີ້. ອາບນ້ຳແລ້ວຄືມານັ່ງຊັກເຄື່ອງກໍໜາວແລ້ວເນາະ. ໂອ້ ປານະມັນມາຢອກເຈົ້າຊັກເຄື່ອງນີ້ນະ ສາວສຸກ ຫຼາຍອີ່ຫຼີຫັ້ນນະ. ຂ້ອຍສະອອນແລ້ວ ຂ້ອຍນີ້ ຂ້ອຍສະອອນປານີ້ ຢູ່ນຳແມ່ນ້ຳນີ້. ຖ້າວ່າມີເຄື່ອງມືຫາປາຂ້າງແນ່ນີ້ ຜູ້ໃດດຸນີ້ໄດ້ກິນເດ້ທຸກຄົນ ໄດ້ຢູ່ແຄມເຊນີ້ນະ. ແຕ່ວ່າສຳລັບຂ້ອຍ ຂ້ອຍຢ້ານນ້ຳໄດ໋ ສາວສຸກ. ນ້ຳຂຶ້ນນີ້ເວີຍ ຈະພາຂ້ອຍໄປ ຈະພາຂ້ອຍຂີ່ເຮືອໄປ ບັດເຮືອນ້ອຍຂ້ອຍບໍ່ຂີ່ດອກ ຄັນແມ່ນເຮືອໃຫຍ່ອີ່ຫຼີ ຂ້ອຍຢ້ານຂະໜາດ. ແຕ່ວ່າຄັນປະເພດໄປຫາຍິງບໍ ໄປຫາກ້ານ ໄປຫຍັງ ເຂົ້າດົງເຂົ້າປ່າ ຂ້ອຍບໍ່ຢ້ານ. ຢູ່ດົງຢູ່ປ່າຂ້ອຍກໍນອນໄດ້ ຜູ້ດຽວຂ້ອຍກໍນອນ. ຄັນຢູ່ນ້ຳແລ້ວຂ້ອຍຢ້ານ. ນີ້ຄັນກາງຄືນນີ້ຂ້ອຍລົງມາບໍ່ໄດ້ເດ້ ໃນນ້ຳຊ່ຳນີ້ນີ້. ເອີ ນັ້ນເດັກນ້ອຍຫາ ຄືເຈົ້າຫານັ້ນແຫຼະນະ ເຂົາເຮັດນະ. ແມ່ນ. ເຂົາໄດ້ກໍບໍ່ຈັກຫັ້ນນະ ປານະ. ເຮັດຕອນແລງໄດ້. ຕອນແລງໄດ້ເນາະ ຕອນແລງເຮົາໄປຫາປາເນາະ. ຈະພາຂ້ອຍໄປອີ່ຫຼີໃດ໋. ໄປ. ຂ້ອຍມາແຕ່ລະເທື່ອຍັງບໍ່ໄດ້ກິນປາຈັກເທື່ອໃດ໋ ວ່າຈະໄປຫາປານະ. ມາຕອນນັ້ນເຈົ້າໄດ້ປາຕາຍຕອນນັ້ນນະ ບໍ່ໄດ້ກິນຊ້ຳ. ເອົາ ໄດ້ແລ້ວ ສາວສຸກ ຂອບອົກຂອບໃຈຫຼາຍໆເດີ. ຊິໄປເບິ່ງງານລະປຶບກ່ອນທຸກຄົນ. ໄປປະເຈົ້າ ເຈົ້າອາບນ້ຳຜູ້ດຽວເດີບາດນີ້. ບໍ່ຢ້ານຕິຢູ່ນີ້? ບໍ່ຢ້ານ. ເອີ ບໍ່ຢ້ານ ໄປປະແລ້ວໄດ໋. ເອົາ ບາຍບາຍເດີ.